ມາເດີພີ່ນ້ອງ ມາເລືອກໝາກແຕງນຳກັນພີ່ນ້ອງເອີຍ. ເອົາໄວ້ເຄືອລະໜ່ວຍສອງໜ່ວຍພີ່ນ້ອງ ນີ້ ເອົາໄວ້ເຄືອລະໜ່ວຍສອງໜ່ວຍ. ໝາກແຕງແຄນຕາລູບພີ່ນ້ອງ ນີ້ ລະໜ່ວຍສອງໜ່ວຍເຄືອໜຶ່ງນະ. ແຂງແຮງເຮົາກໍເອົາໄວ້ໜ່ວຍດຽວ ບໍ່ແຂງແຮງ ຖ້າມັນທໍ່ກັນກໍໄວ້ສອງໜ່ວຍເນາະ. ມັນບໍ່ທໍ່ກັນ ມັນຍາດອາຫານກັນກັບແດ່ວອອກພີ່ນ້ອງ. ໝາກແຕງແຄນຕາລູບຈ້າ ປູກຢູ່ໄຮ່ນາຈ້າ ສວຍງາມມາກ. ກຳລັງເລືອກ ເອົາໜ່ວຍໃດ ບໍ່ເອົາໜ່ວຍໃດວ່າຊັ້ນຊະ. ຕັດສິນໃຈຍາກພີ່ນ້ອງ ຕັດສິນໃຈກະໂດດລົງໜອງນ້ຳ ເພາະວ່າເປັນຕາແພງມັນຫັ້ນນະພີ່ນ້ອງ. ແພງຈັ່ງໃດກໍຄຳວ່າເລືອກເນາະ ໜຶ່ງແລ້ວໄມ່ມີສອງ ກໍຕ້ອງໄດ້ທຳໃຈ ທຳໃຈເອົາອອກຫັ້ນນະພີ່ນ້ອງ. ເຄືອໃດທີ່ວ່າໝາກມັນທໍ່ກັນກໍເອົາໄວ້ ໝາກມັນໜ່ວຍໃຫຍ່ໜ່ວຍນ້ອຍ ເຮົາກໍໄດ້ເອົາໜ່ວຍນ້ອຍອອກ ເອົາໜ່ວຍໃຫຍ່ໄວ້ ເອົາໜ່ວຍທີ່ງາມທີ່ສຸດໄວ້ວ່າຊັ້ນຊະພີ່ນ້ອງ. ນີ້ ເລືອກໝາກແຕງນຳກັນ ເຄືອລະໜ່ວຍ ເຄືອລະສອງໜ່ວຍ ງາມທີ່ສຸດແມ່ນເຄືອສາມໜ່ວຍພີ່ນ້ອງ ໄດ້ເທົ່ານັ້ນ. ເກີນຫັ້ນກະເອົາໄວ້ບໍ່ໄດ້ ເພາະວ່າຈະຍາດອາຫານກັນ. ແນມເບິ່ງລະໜ່ວຍມັນສະເໝີເຄິ່ງໆ ຊີ້ກະເອົາໄວ້ສາມ. ຖ້າວ່າປະລອມປອມແປມ ປະລອມປອມແປມ ໜ່ວຍໜຶ່ງໃຫຍ່ກວ່າໝູ່ກະທຳໃຈນະພີ່ນ້ອງ ຈວດເລີຍ ຈວດເອົາອອກເລີຍສອງໜ່ວຍນັ້ນນະ ເອົາໜ່ວຍງາມໆໄວ້ທີ່ສຸດ. ນີ້ ມີຢູ່ 10 ຄູ່ພີ່ນ້ອງ ໝາກແຕງແຄນຕາລູບ ປີແລກທີ່ວ່າປູກເນາະ. ການປູກນີ້ ໂອ້ ເຮົາກໍມີວິຊາການເນາະພີ່ນ້ອງເນາະ ວິຊາການນ້ອງຊາຍເນາະ ພາເຮັດພາທຳ ຈັ່ງຮູ້ປູກເດ້ພີ່ນ້ອງ. ກໍບໍ່ແມ່ນວ່າປູກໝາກແຕງເຮົາປູກໄດ້ເລີຍນະ ບໍ່ໄດ້ເດ້ພີ່ນ້ອງ. ຕ້ອງມີວິຊາການ ວິຊາການພາອະໂຫຼອະເຫຼເດ້ພີ່ນ້ອງ. ງາມ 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 ປີແລກກໍບໍ່ເຮັດໃຫ້ຜິດຫວັງເນາະ. ນີ້ ຈວດໆເລີຍພີ່ນ້ອງ ປີແລກກໍໂອເຄເລີຍເນາະ. ນີ້ ແມ່ນເພິ່ນເບິດແຫຼະ ຍັງອີກໝ່ອງ 20 ມື້ພີ່ນ້ອງ 20 ຫຼື 20 ປາຍມື້ເນາະ ກໍເກັບຜົນລະປູກແລ້ວພີ່ນ້ອງ. ຢູ່ໃນບ້ານຂອງຂ້າພະເຈົ້າເອງນີ້ແຫຼະ. ນີ້ ລໍເບິ່ງນຳກັນພີ່ນ້ອງ ໝາກແຕງແຄນຕາລູບ ສວຍໆງາມໆຈ້າ.